ເຈົ້າ ສະບາຍດີ, ຂ້າພະເຈົ້າຊື່ປະລິນຍາເອກ ສຸກສະຫວັນ ວີລະວົງ. ໃນນາມສະມາຊິກພັກ, ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈ ແລະ ດີໃຈເປັນຢ່າງຍິ່ງທີ່ໄດ້ເປັນຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ຂອງຄະນະພັກແຂວງຈຳປາສັກຄັ້ງທີ 9 ຮູ້ສຶກເປັນກຽດ ແລະ ກໍດີໃຈຫຼາຍ. ເຈົ້າ, ໃນກອງປະຊຸມຄັ້ງນີ້ຖືວ່າເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນຂອງພັກເນາະ, ໂດຍສະເພາະແລະແມ່ນຢູ່ໃນກອງປະຊຸມຄັ້ງນີ້ຈະໄດ້ມີການລົງມະຕິຮັບຮອງເອົາບົດລາຍງານການເມືອງ ແລະ ມີມະຕິຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຂອງແຂວງຈຳປາສັກ, ເຊິ່ງຈະເປັນແຜນທີ່ມີຄວາມໝາຍຄວາມສຳຄັນທີ່ມັນຕິດພັນກັບວຽກຄວາມຮັບຜິດຊອບຂອງຂ້າພະເຈົ້າ, ໂດຍສະເພາະແມ່ນໃນການຈັດຕັ້ງບັນດາຄາດໝາຍ, ບັນດາທິດທາງ, ເປົ້າໝາຍ, ຈຸດສຸມຢູ່ໃນແຜນພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນຢູ່ໃນວຽກກໍຄືການຈັດຕັ້ງປະຕິບັດແຜນງົບປະມານຂອງແຂວງຈຳປາສັກ. ເຈົ້າ, ໃນນາມສະມາຊິກພັກ, ຂ້າພະເຈົ້າກໍສະແດງຄວາມຮູ້ບຸນຄຸນເປັນຢ່າງສູງ ແລະ ກໍສັນລະເສີນຕໍ່ກັບການນຳພາຊີ້ນຳຂອງຄະນະພັກຊຸດເກົ່າ, ກໍຄືຄວາມເອົາໃຈໃສ່ຂອງສະມາຊິກພັກ, ພະນັກງານ ແລະ ປະຊາຊົນບັນດາເຜົ່າຊາວແຂວງຈຳປາສັກ ທີ່ເຮັດໃຫ້ມະຕິຂອງກອງປະຊຸມໃຫຍ່ຄັ້ງທີ 8 ກໍຄືແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງແຂວງຈຳປາສັກ ໄດ້ດຳເນີນໄປຢ່າງມີຜົນສຳເລັດອັນໃຫຍ່ຫຼວງ, ເຊິ່ງມັນສະແດງອອກຢູ່ໃນບົດລາຍງານການເມືອງ, ກໍຄືໃນການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 8 ຂອງແຂວງຈຳປາສັກ, ຄືຂ້າພະເຈົ້າໄດ້ມີຄຳເຫັນເບື້ອງຕົ້ນເນາະ. ມີຫຼາຍຕົວເລກຄາດໝາຍທີ່ມີອັນພົ້ນເດັ່ນທີ່ແຂວງຈຳປາສັກພວກເຮົາໄດ້ຍາດມາໄດ້ຢູ່ໃນໄລຍະຜ່ານມາ.